ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ພົບກັນມື້ນີ້ກໍມີຫຼາກຫຼາຍຂ່າວນຳມາສະເໜີຕໍ່ກັບບັນດາທ່ານ. ທຳອິດເຮົາມາເລີ່ມກັນທີ່ຂ່າວ ຣັດເຊຍຈັດພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕິພູມຄົບຮອບ 81 ປີ. ການຈັດຂະບວນພາເລດເພື່ອລະນຶກໄຊຊະນະໃນສົງຄາມປົກປ້ອງປິຕິພູມຄົບຮອບ 81 ປີ ໄດ້ຈັດຂຶ້ນທີ່ນະຄອນຫຼວງມົສກູ. ປະທານາທິບໍດີ ວລາດີເມຍ ປູຕິນ ແລະ ຜູ້ນຳຈາກບັນດາປະເທດພັນທະມິດໄດ້ເຂົ້າຮ່ວມພິທີ. ຕາມການລາຍງານຂອງຣັດເຊຍທີ່ໄດ້ປະກາດກ່ອນໜ້ານີ້, ດ້ວຍເຫດຜົນດ້ານຄວາມປອດໄພ ແລະ ເນື່ອງຈາກປີນີ້ບໍ່ແມ່ນປີຄົບຮອບທີ່ສຳຄັນ, ບໍ່ແມ່ນຄົບຮອບ 5 ຫຼື 10 ປີ, ຂະບວນພາເລດໃນປີນີ້ຈຶ່ງຖືກຫຼຸດຂະໜາດ ແລະ ບໍ່ມີການນຳອາວຸດທາງທະຫານອອກສະແດງ. ການຮັບການກວດກາມີພຽງແຕ່ກອງທັບເດີນສວນສະໜາມ ແລະ ກອງບິນສະແດງການບິນພິເສດ. ປະທານາທິບໍດີຣັດເຊຍ ປູຕິນ ໄດ້ເນັ້ນໜັກເຖິງຄວາມສຳຄັນຂອງການປົກປ້ອງຄວາມຈິງທາງປະຫວັດສາດ ແລະ ຄັດຄ້ານຢ່າງເດັດຂາດຕໍ່ຄວາມພະຍາຍາມໃດໆທີ່ຈະບິດເບືອນບົດບາດຂອງສະຫະພາບໂຊວຽດໃນການເອົາຊະນະລັດທິຟາຊິດ. ທ່ານຍັງໄດ້ສະແດງຄວາມກະຕັນຍູຢ່າງເລິກເຊິ່ງຕໍ່ລຸ້ນນັກຮົບເກົ່າທີ່ໄດ້ວາງພື້ນຖານໃຫ້ແກ່ສັນຕິພາບໂລກ, ໂດຍເນັ້ນໜັກເຖິງຄວາມຮັບຜິດຊອບຮ່ວມກັນຂອງພົນລະເມືອງຣັດເຊຍທຸກຄົນ ໃນການປົກປ້ອງຜົນປະໂຫຍດ ແລະ ອະນາຄົດຂອງປະເທດຊາດ. ອາເມລິກາ ແລະ ອັງກິດໄດ້ຈັດສົ່ງເຮືອບິນເພື່ອຮັບພົນລະເມືອງກັບເມືອປະເທດ, ໃນຂະນະທີ່ໂຮນລັງໄດ້ສົມທົບກັບແອັດສະປາຍ ກະກຽມແບບວິທີເຂົ້າເຖິງ ແລະ ຕິດຕາມກວດກາສາທາລະນະສຸກສຳລັບລູກຄ້າທີ່ຖືສັນຊາດໂຮນລັງ, ກໍຄືພົນລະເມືອງປະເທດອື່ນຈຳນວນໜຶ່ງ. ວັນທີ 10 ພຶດສະພາ, ກຳປັ່ນທ່ອງທ່ຽວ ເອັມວີ ຮອນດີອັສ ທີ່ບັນທຸກຜູ້ໂດຍສານກວ່າ 140 ຄົນ ໄດ້ເຂົ້າທຽບທ່າເທເນຣິເຟຂອງແອັດສະປາຍ ພາຍຫຼັງທີ່ລ່ອງລອຍຢູ່ທະເລເປັນຫຼາຍມື້, ຍ້ອນກວດພົບກໍລະນີຕິດເຊື້ອໄວຣັສຮັນຕະ ລຸ້ນເອນເດສ ເຮັດໃຫ້ມີຜູ້ເສຍຊີວິດສາມຄົນ. ລັດຖະບານຫຼາຍປະເທດໄດ້ຮີບເລັ່ງຜັນຂະຫຍາຍແຜນການຍົກຍ້າຍພົນລະເມືອງ ແລະ ແບບວິທີແຍກອອກຫ່າງຊຸມຊົນ. ບັນດາຖ້ຽວບິນຍົກຍ້າຍຈຳນວນຜູ້ໂດຍສານດັ່ງກ່າວ ຄາດວ່າຈະສຳເລັດໃນວັນທີ 11 ພຶດສະພານີ້. ທ່ານຜູ້ຊົມ, ແລະ ທີ່ຜ່ານໄປນັ້ນກໍແມ່ນຂ່າວສານຕ່າງປະເທດທີ່ທາງພາກຂ່າວຕ່າງປະເທດຂອງພວກເຮົາໄດ້ນຳມາໃຫ້ບັນດາທ່ານໄດ້ຮັບຊົມ. ແລະ ມາຮອດນີ້ ເວລາຂອງການນຳສະເໜີຂ່າວສານຕ່າງປະເທດກໍໄດ້ໝົດລົງແລ້ວ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ.